ການຄ້າຕ່າງປະເທດຂອງ ສປປ ລາວ ເດືອນມັງກອນ 2026 ສືບຕໍ່ຂະຫຍາຍຕົວຢ່າງແຂງແຮງ, ດ້ວຍມູນຄ່າການສົ່ງອອກທີ່ເພີ່ມຂຶ້ນເກືອບ 40%. ພ້ອມກັນນັ້ນ, ລາຊະອານາຈັກໄທຍັງຄົງຮັກສາຕຳແໜ່ງຄູ່ຄ້າອັນດັບໜຶ່ງຂອງລາວໄດ້ຢ່າງໝັ້ນຄົງ, ຂະນະທີ່ຈີນກ້າວຂຶ້ນມາໃກ້ຊິດໃນອັນດັບທີສອງ. ຕາມຂໍ້ມູນຈາກກົມການຄ້າຕ່າງປະເທດ, ກະຊວງອຸດສາຫະກຳ ແລະ ການຄ້າ, ເດືອນມັງກອນ 2026 ສປປ ລາວສາມາດສົ່ງອອກສິນຄ້າໄປຕ່າງປະເທດໄດ້ ດ້ວຍມູນຄ່າ 886 ລ້ານໂດລາສະຫະລັດ, ບໍ່ລວມການສົ່ງອອກໄຟຟ້າ, ເພີ່ມຂຶ້ນຮອດ 36% ເມື່ອທຽບກັບເດືອນດຽວກັນຂອງປີ 2025 ທີ່ມີມູນຄ່າ 649 ລ້ານໂດລາ. ການເຕີບໂຕຢ່າງຕໍ່ເນື່ອງນີ້ສະທ້ອນເຖິງຄວາມພະຍາຍາມຂອງລັດຖະບານໃນການຂະຫຍາຍຕະຫຼາດສົ່ງອອກ, ພ້ອມທັງການຟື້ນຕົວຂອງເສດຖະກິດໂລກຫຼັງວິກິດການ. ມູນຄ່າການຄ້າລວມສົ່ງອອກນຳເຂົ້າຂອງ ສປປ ລາວ ໃນເດືອນມັງກອນ ບັນລຸ 1,571 ລ້ານໂດລາ, ໂດຍການນຳເຂົ້າມີມູນຄ່າ 684 ລ້ານໂດລາ, ສົ່ງຜົນໃຫ້ລາວມີດຸນການຄ້າເກີນຕົວ Trade Surplus ປະມານ 202 ລ້ານໂດລາ, ຊຶ່ງເປັນສັນຍານທີ່ດີຕໍ່ຄວາມໝັ້ນຄົງທາງດ້ານເສດຖະກິດ ແລະ ສະພາບຄ່ອງທາງການເງິນຂອງປະເທດ. ລາຊະອານາຈັກໄທຍັງຄົງຮັກສາຕຳແໜ່ງຄູ່ຄ້າອັນດັບໜຶ່ງຂອງ ສປປ ລາວ, ໂດຍມູນຄ່າການຄ້າລວມສູງເຖິງ 521 ລ້ານໂດລາ, ຫ່າງໄກຈາກຄູ່ແຂ່ງອັນດັບສອງເຖິງ 77 ລ້ານໂດລາ. ລາວສົ່ງອອກໄປໄທ 156 ລ້ານໂດລາ, ແຕ່ນຳເຂົ້າຈາກໄທເຖິງ 365 ລ້ານໂດລາ, ເຮັດໃຫ້ລາວຂາດດຸນການຄ້າກັບໄທ 209 ລ້ານໂດລາ. ໄທຍັງຄົງເປັນແຫຼ່ງນຳເຂົ້າສິນຄ້າອຸປະໂພກບໍລິໂພກ, ເຄື່ອງຈັກ, ນ້ຳມັນເຊື້ອໄຟ ແລະ ວັດຖຸກໍ່ສ້າງທີ່ສຳຄັນທີ່ສຸດຂອງລາວ. ຄວາມສຳຄັນທາງດ້ານພູມິສາດ, ວັດທະນະທຳທີ່ໃກ້ຊິດ ແລະ ລະບົບຂົນສົ່ງທາງບົກທີ່ສະດວກ ເຮັດໃຫ້ໄທເປັນຄູ່ຄ້າທີ່ສຳຄັນທີ່ສຸດຂອງລາວມາໂດຍຕະຫຼອດ. ສາທາລະນະລັດປະຊາຊົນຈີນຢູ່ໃນອັນດັບທີສອງ ດ້ວຍມູນຄ່າການຄ້າລວມ 444 ລ້ານໂດລາ, ເພີ່ມຂຶ້ນຢ່າງໄວວາ ແລະ ກຳລັງໄລ່ຕາມໄທຢ່າງໃກ້ຊິດ. ການສົ່ງອອກໄປຈີນມີມູນຄ່າສູງເຖິງ 254 ລ້ານໂດລາ, ຂະນະທີ່ການນຳເຂົ້າຈາກຈີນມີ 190 ລ້ານໂດລາ, ເຮັດໃຫ້ລາວມີດຸນການຄ້າບົກກັບຈີນ 64 ລ້ານໂດລາ. ນີ້ເປັນຂໍ້ມູນທີ່ໂດດເດັ່ນ, ເພາະລາວສົ່ງອອກໄປຈີນໄດ້ຫຼາຍກວ່າການນຳເຂົ້າ, ແຕກຕ່າງຈາກກໍລະນີກັບໄທ. ການເປີດຕົວລົດໄຟຄວາມໄວສູງລາວ-ຈີນ ແລະ ນະໂຍບາຍ Belt and Road Initiative ກຳລັງຊຸກດັນການຄ້າລະຫວ່າງສອງປະເທດຢ່າງແຂງແຮງ, ໂດຍສະເພາະສິນຄ້າກະສິກຳ ແລະ ແຮ່ທາດ. ສາທາລະນະລັດສັງຄົມນິຍົມຫວຽດນາມຢູ່ໃນອັນດັບທີສາມ ດ້ວຍມູນຄ່າການຄ້າລວມ 204 ລ້ານໂດລາ. ລາວສົ່ງອອກໄປຫວຽດນາມ 163 ລ້ານໂດລາ ແລະ ນຳເຂົ້າ 41 ລ້ານໂດລາ, ສົ່ງຜົນໃຫ້ມີດຸນການຄ້າບວກລວມ 122 ລ້ານໂດລາ. ຫວຽດນາມເປັນຕະຫຼາດສຳຄັນສຳລັບສິນຄ້າກະສິກຳ, ຊັບພະຍາກອນທຳມະຊາດ ແລະ ພະລັງງານຂອງລາວ. ຂະນະດຽວກັນ, ລາວກໍນຳເຂົ້າສິນຄ້າອຸດສາຫະກຳ, ເຕັກໂນໂລຊີ ແລະ ເຄື່ອງອີເລັກໂຕຣນິກຈາກຫວຽດນາມ. ການເປັນປະເທດເພື່ອນບ້ານທີ່ມີຊາຍແດນຕິດກັນຍາວ ແລະ ຄວາມສຳພັນທາງດ້ານອຸດົມການທີ່ໃກ້ຊິດ ເຮັດໃຫ້ການຄ້າລະຫວ່າງສອງປະເທດມີແນວໂນ້ມຂະຫຍາຍຕົວຕໍ່ໄປ. ນອກເໜືອຈາກຄູ່ຄ້າອັນດັບຕົ້ນໆແລ້ວ, ຕະຫຼາດທີ່ໂດດເດັ່ນອີກສອງແຫ່ງແມ່ນ ອອສເຕຣເລຍ ດ້ວຍມູນຄ່າການສົ່ງອອກ 71 ລ້ານໂດລາ ແລະ ສະວິດເຊີແລນ ດ້ວຍ 63 ລ້ານໂດລາ. ທັງສອງປະເທດນີ້ສະແດງໃຫ້ເຫັນເຖິງຄວາມສຳເລັດໃນການຂະຫຍາຍຕະຫຼາດສົ່ງອອກຂອງລາວໄປສູ່ທະວີບໂອຊີເນຍ ແລະ ເອີໂຣບ. ນອກເໜືອຈາກຄູ່ຄ້າທັງຫ້າອັນດັບແລ້ວ, ຍັງມີປະເທດສຳຄັນອື່ນໆທີ່ລາວນຳເຂົ້າສິນຄ້າ ໄດ້ແກ່ ສະຫະລັດອາເມລິກາ ດ້ວຍມູນຄ່າ 27 ລ້ານໂດລາ ແລະ ຍີ່ປຸ່ນ 9 ລ້ານໂດລາ. ການນຳເຂົ້າຈາກປະເທດເຫຼົ່ານີ້ສ່ວນໃຫຍ່ແມ່ນເຕັກໂນໂລຊີ, ເຄື່ອງຈັກ ແລະ ສິນຄ້າທີ່ມີມູນຄ່າເພີ່ມສູງ. ຖືເອົາປີມິດຕະພາບລາວ-ຈີນເປັນໂອກາດ ເພື່ອຊຸກຍູ້ການສ້າງຄູ່ຮ່ວມຊະຕາກຳລາວ-ຈີນໃຫ້ຢືນຢູ່ແຖວໜ້າຂອງການພົວພັນລະຫວ່າງປະເທດ. ວິທະຍຸໂທລະພາບສາກົນສູນກາງຈີນ CMG ລາຍງານວັນທີ 5 ກຸມພານີ້, ຜູ້ນຳສູງສຸດຂອງສອງປະເທດລາວ ແລະ ຈີນ ໄດ້ຮ່ວມກັນປະກາດກຳນົດເອົາປີ 2026 ເປັນປີມິດຕະພາບລາວ-ຈີນ. ໃນຂະນະດຽວກັນ, ກິດຈະກຳສະເຫຼີມສະຫຼອງຕ່າງໆກໍໄດ້ເລີ່ມຈັດຂຶ້ນ, ເຊິ່ງໄດ້ສ້າງເນື້ອໃນແຫ່ງຍຸກໃໝ່ໃຫ້ແກ່ໄມຕີຈິດມິດຕະພາບອັນເລິກເຊິ່ງລະຫວ່າງລາວ-ຈີນ. ໃນສະພາບປັດຈຸບັນທີ່ເກີດມີການປ່ຽນແປງແບບບໍ່ເຄີຍມີມາກ່ອນໃນຮອບ 100 ປີ, ຍ້ອນຫຍັງການພົວພັນລະຫວ່າງລາວ-ຈີນຈຶ່ງສາມາດກາຍເປັນແບບຢ່າງຂອງການພົວພັນລະຫວ່າງປະເທດ? ຄຳຕອບແມ່ນຊັດເຈນ, ນັ້ນແມ່ນຂຶ້ນຢູ່ນຳການຮ່ວມມືລະຫວ່າງລາວ-ຈີນ ທີ່ສາມາດຂ້າມຜ່ານແມ່ນ້ຳ ແລະ ພູດອຍທີ່ຫຍຸ້ງຍາກສັບສົນ. ການຮ່ວມທຸກຮ່ວມສຸກເປັນເວລາ 65 ປີ ໄດ້ຮັດແໜ້ນພື້ນຖານການຮ່ວມຊະຕາກຳ ຈາກໄມຕີຈິດມິດຕະພາບທີ່ຜູກພັນກັນຢ່າງເລິກເຊິ່ງ, ນັບແຕ່ການນຳລຸ້ນກ່ອນ ຈົນຮອດການໄປມາຫາສູ່, ກໍຄືການແລກປ່ຽນກັນເລື້ອຍໆ ລະຫວ່າງການນຳຂັ້ນສູງຂອງສອງພັກ ແລະ ສອງລັດ. ການພົວພັນລະຫວ່າງລາວ-ຈີນ ໄດ້ຮັກສາທ່າອ່ຽງການພັດທະນາທີ່ດີ ແລະ ປອດໃສ. ສິ່ງທີ່ໜ້າຍ້ອງຍໍສັນລະເສີນ ແລະ ທະນຸຖະໜອມກວ່ານີ້ຄື ສອງປະເທດຍັງໄດ້ຍຶດໝັ້ນຄວາມໄວ້ເນື້ອເຊື່ອໃຈກັນຢ່າງເດັດດ່ຽວ ໃນບັນຫາທີ່ກ່ຽວພັນກັບຜົນປະໂຫຍດແກ່ນກາງຂອງກັນແລະກັນ, ຄື ລາວໄດ້ຍຶດໝັ້ນຈັດຕັ້ງປະຕິບັດຕາມຫຼັກການປະເທດຈີນດຽວຢ່າງເດັດດ່ຽວ, ສ່ວນຈີນກໍໄດ້ສະໜັບສະໜູນລາວ ປົກປ້ອງອະທິປະໄຕ, ຄວາມໝັ້ນຄົງ ແລະ ຜົນປະໂຫຍດດ້ານການພັດທະນາຢ່າງສຸດຄວາມສາມາດເຊັ່ນດຽວກັນ. ການຕໍ່ ແລະ ຈັດຕັ້ງປະຕິບັດແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳຈີນ-ລາວ ລະຫວ່າງພັກຄອມມິວນິດຈີນກັບພັກປະຊາຊົນປະຕິວັດລາວ ປີ 2024 ຫາ 2028 ໄດ້ເຮັດໃຫ້ແນວຄິດຮ່ວມຊະຕາກຳກາຍເປັນທິດຊີ້ນຳລວມ ແລະ ຫຼັກການໃນການເສີມຂະຫຍາຍສາຍພົວພັນລະຫວ່າງສອງພັກ ແລະ ສອງລັດໃນໄລຍະຕໍ່ໄປ. ການຮ່ວມກັນສ້າງໜຶ່ງແລວໜຶ່ງເສັ້ນທາງ ໄດ້ສ້າງພະລັງຂັບເຄື່ອນທີ່ແຂງແຮງໃຫ້ແກ່ໄມຕີຈິດມິດຕະພາບລາວ-ຈີນ. ນັບແຕ່ເປີດການນຳໃຊ້ຢ່າງເປັນທາງການມາເປັນເວລາ 4 ປີກວ່າ, ເສັ້ນທາງລົດໄຟລາວ-ຈີນໄດ້ຂົນສົ່ງຜູ້ໂດຍສານຫຼາຍກວ່າ 66 ລ້ານເທື່ອຄົນ ແລະ ຂົນສົ່ງສິນຄ້າຫຼາຍກວ່າ 16 ລ້ານໂຕນ ໄປຮອດ 19 ປະເທດ. ຄວາມໃຝ່ຝັນຂອງລາວກໍຄືແຜນຍຸດທະສາດຂອງລັດຖະບານລາວ ໃນການຫັນຈາກປະເທດທີ່ບໍ່ມີທາງອອກສູ່ທະເລ ໃຫ້ກາຍເປັນປະເທດເຊື່ອມໂຍງເຊື່ອມຈອດຂອງພາກພື້ນ ໄດ້ບັນລຸຜົນເປັນຈິງ. ໃນມື້ເປີດການປີມິດຕະພາບລາວ-ຈີນ, ໂຄງການເຊື່ອມຕໍ່ສາຍສົ່ງໄຟຟ້າ 500 ກິໂລໂວນລາວ-ຈີນ ໄດ້ເຊື່ອມຕໍ່ກັນຕະຫຼອດສາຍ. ເສັ້ນທາງສາຍໄໝໄຟຟ້າສາຍນີ້ມີຄວາມຍາວທັງໝົດ 177 ກິໂລແມັດ. ແຕ່ລະປີສາມາດສົ່ງພະລັງງານໄຟຟ້າສະອາດ 3 ຕື້ກິໂລວັດໂມງ, ທັງຊ່ວຍອະນຸລັກສິ່ງແວດລ້ອມນິເທດ ແລະ ສ້າງຜົນປະໂຫຍດໃຫ້ແກ່ປະຊາຊົນ, ເຮັດໃຫ້ທ່າແຮງດ້ານຊັບພະຍາກອນຂອງລາວກາຍເປັນທ່າແຮງດ້ານການພັດທະນາຢ່າງແທ້ຈິງ. ນັບມາຮອດປີ 2025 ມູນຄ່າການລົງທຶນຂອງຈີນຢູ່ລາວມີຫຼາຍກວ່າ 18 ຕື້ໂດລາ. ຈີນກາຍເປັນປະເທດທີ່ເຂົ້າໄປລົງທຶນຫຼາຍທີ່ສຸດຢູ່ລາວ, ຂະນະທີ່ມູນຄ່າການຄ້າລະຫວ່າງສອງຝ່າຍໃນປີ 2024 ສູງເຖິງ 8 ຕື້ 203 ລ້ານໂດລາ. ຢູ່ເບື້ອງຫຼັງຂອງຕົວເລກດັ່ງກ່າວ ແມ່ນການເຄື່ອນໄຫວຕົວຈິງແບບຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດລະຫວ່າງສອງປະເທດ. ສິ່ງທີ່ໜ້າຍ້ອງຍໍຊົມເຊີຍກວ່ານີ້ຄື ຊີວິດການເປັນຢູ່ຂອງປະຊາຊົນສືບຕໍ່ໄດ້ຮັບການປັບປຸງໃຫ້ດີຂຶ້ນ ແລະ ການແລກປ່ຽນດ້ານວັດທະນະທຳລະຫວ່າງສອງປະເທດ ນັບມື້ກ້າວເຂົ້າສູ່ລະດັບເລິກເຊິ່ງກວ່າເກົ່າ. ດ້ວຍການຊ່ວຍເຫຼືອຈາກຈີນ, ໂຮງໝໍມະໂຫສົດຂອງລາວໄດ້ຮັບການຍົກລະດັບການປິ່ນປົວທີ່ທັນສະໄໝກວ່າເກົ່າ. ໂຄງການຊ່ວຍເຫຼືອຫຼຸດຜ່ອນຄວາມທຸກຍາກຢູ່ຊົນນະບົດຂອງລາວ ໄດ້ຊ່ວຍປັບປຸງຊີວິດການເປັນຢູ່ຂອງປະຊາຊົນໃນທ້ອງຖິ່ນໃຫ້ດີຂຶ້ນ. ແປດໂຄງການໃຫຍ່ເພື່ອຊ່ວຍເຫຼືອລາວ ໄດ້ກາຍເປັນແບບຢ່າງໃນການແກ້ໄຂຊີວິດການເປັນຢູ່ຂອງປະຊາຊົນລາວ. ໃນຂົງວຽນການສຶກສາ ແລະ ວັດທະນະທຳ, ຈຳນວນນັກສຶກສາລາວທີ່ສຶກສາຢູ່ຈີນດ້ວຍທຶນການສຶກສາຕ່າງໆຈາກຈີນ, ລວມທັງມາສຶກສາດ້ວຍທຶນຕົນເອງນັບມື້ເພີ່ມຂຶ້ນ, ເຮັດໃຫ້ນັກສຶກສາລາວຫຼາຍເປັນອັນດັບໜຶ່ງໃນບັນດາປະເທດສະມາຊິກອາຊຽນທີ່ມາສຶກສາຢູ່ຈີນ. ຂະບວນລົດໄຟສັນຕິພາບ, ໂຄງການແສງສະຫວ່າງໃນແມ່ນ້ຳຂອງ ແລະ ການເຄື່ອນໄຫວການບໍລິການປິ່ນປົວຕ່າງໆ ໄດ້ສ້າງຄວາມອົບອຸ່ນໃຫ້ແກ່ຄອບຄົວຂອງລາວເປັນຈຳນວນຫຼວງ. ນອກຈາກນີ້, ລາວ ແລະ ຈີນຍັງໄດ້ຮ່ວມກັນຖ່າຍທຳສາລະຄະດີ, ແຕ່ງເພງ ແລະ ສ້າງຜະລິດຕະພັນວັດທະນະທຳຂ້າມຊາດ. ການຮ່ວມມືດັ່ງກ່າວໄດ້ເຮັດໃຫ້ການສ້າງຄູ່ຮ່ວມຊະຕາກຳກາຍເປັນຮູບປະທຳ ແລະ ສາມາດຈັບຕ້ອງໄດ້. ໂດຍຢືນຢູ່ຈຸດເຊື່ອມລະຫວ່າງການສ້າງຕັ້ງສາຍພົວພັນທາງການທູດຄົບຮອບ 65 ປີ ແລະ ປີມິດຕະພາບລາວ-ຈີນ, ການສ້າງຄູ່ຮ່ວມຊະຕາກຳລາວ-ຈີນ ກຳລັງພົບໂອກາດໃໝ່, ດັ່ງຄຳເວົ້າຂອງທ່ານ ສີຈິ້ນຜິງ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມິວນິດຈີນ ທີ່ວ່າ ຕ້ອງສືບທອດມິດຕະພາບອັນເປັນມູນເຊື້ອ, ລົງເລິກການຮ່ວມມືຕົວຈິງ ແລະ ເພີ່ມທະວີການປະສານສັນທາງຍຸດທະສາດ. ໃນປີໃໝ່ນີ້, ຫວັງວ່າໄມຕີຈິດມິດຕະພາບຈີນ-ລາວຈະເລິກເຊິ່ງກວ່ານີ້, ທ່າມກາງການຮ່ວມມືຕົວຈິງທີ່ມີປະສິດທິພາບກວ່ານີ້, ເພື່ອຊຸກຍູ້ການສ້າງຄູ່ຮ່ວມຊະຕາກຳຈີນ-ລາວ ໃຫ້ຢືນຢູ່ແຖວໜ້າຂອງການພົວພັນລະຫວ່າງປະເທດ. ຂ່າວເສດຖະກິດສັງຄົມ.